ໂອ້ ງາມຂະໜາດເນາະ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະບ່າວຫຼັງຈະພາໄປທ່ຽວໄປຊົມພາບບັນຍາກາດປະຕູໄຊເນາະ, ເຊິ່ງວ່າປະຕູໄຊນີ້ກະເປັນໄຮໄລ ເປັນສະຖານທີ່ທ່ອງທ່ຽວເນາະ ຢູ່ໃນຈຸດໃຈກາງເມືອງນະຄອນຫຼວງວຽງຈັນເນາະ. ເຊິ່ງວ່າປັດຈຸບັນນີ້ຕັ້ງແຕ່ມີທາງລົດໄຟມານີ້ ບ່າວຫຼັງຈະສັງເກດເຫັນນັກທ່ອງທ່ຽວມີຫຼາຍເນາະ, ໂດຍສະເພາະແມ່ນນັກທ່ອງທ່ຽວຄົນຈີນເນາະ. ຈາກເມື່ອກ່ອນທີ່ຍັງບໍ່ທັນມີເສັ້ນທາງລົດໄຟນະ ບ່າວຫຼັງຈະເຫັນແຕ່ນັກທ່ອງທ່ຽວຄົນໄທ ຫຼືວ່າຄົນຝຣັ່ງ, ແຕ່ວ່າປັດຈຸບັນນີ້ ຕັ້ງແຕ່ມີເສັ້ນທາງລົດໄຟມານີ້ ຄົນຈີນມາທ່ຽວບັກຫຼາຍໆ. ມື້ນີ້ມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍເດ້ພໍ່ແມ່ພີ່ນ້ອງ. ຕອນນີ້ເປັນບັນຍາກາດຕອນສວຍເນາະ, ເຊິ່ງວ່າຖ້າຈະມີນັກທ່ອງທ່ຽວມາຫຼິ້ນຫຼາຍແທ້ໆ ກໍໜ້າຈະເປັນເວລາປະມານ 3-4 ໂມງເນາະ, ເພາະວ່າອາກາດຈະເຢັນ. ຕອນສວຍແບບນີ້ອາກາດຮ້ອນກໍບໍ່ຄ່ອຍມີຄົນຫຼາຍປານໃດ. ຂະໜາດວ່າຕອນສວຍເດ້ ວ່າບໍ່ມີຄົນມາທ່ຽວຫຼິ້ນຫຼາຍແລ້ວ ແຕ່ກໍຍັງເຫັນນັກທ່ອງທ່ຽວຫຼາຍຢູ່ເນາະ, ແຕ່ວ່າຖ້າຈະໃຫ້ຫຼາຍແທ້ໆ ກໍເປັນເວລາປະມານຕອນ 4 ໂມງຂຶ້ນໄປເນາະ, 4 ໂມງປະມານນີ້ຄົນຈະຫຼາຍເນາະ. ແຕ່ວ່າຢູ່ນີ້ເຂົາຈະເປີດໃຫ້ຂຶ້ນໄປດ້ານເທິງນີ້ 8 ໂມງເຊົ້າເນາະ, ແລ້ວກໍຈະປິດເວລາປະມານ 5 ໂມງ. ດຽວບ່າວຫຼັງຈະຂຶ້ນໄປຊື້ປີ້ ແລ້ວກໍໄປເບິ່ງພາບມຸມສູງນຳກັນເນາະ. ບ່ອນຊື້ປີ້ກໍຈະຢູ່ທາງດ້ານນີ້ເນາະ, ເຮົາສາມາດມາຊື້ປີ້ຢູ່ນີ້ໄດ້ເລີຍ ເຫັນເນາະ, ເຂົາເຈົ້າກໍຈະຂຽນເວລາບໍລິການ ແລ້ວກໍລາຄາຂຶ້ນໄປ. ຄົນລາວ ຄົນລາວ 5,000 ເນາະ. ຄົນລາວກໍ 5,000 ກີບ, ຖ້າວ່າເປັນນັກທ່ອງທ່ຽວຄົນຕ່າງປະເທດກໍ 30,000 ກີບເນາະ. ກໍຈະຂຶ້ນໄປດ້ານເທິງ ເກັບພາບມຸມສູງ ໄປທ່ຽວໄປຊົມກັນນະພໍ່ແມ່ພີ່ນ້ອງ. ອັນນີ້ຂຶ້ນມາຂັ້ນທີໜຶ່ງແລ້ວ, ດຽວມາເກັບພາບມຸມສູງພຸ້ນເນາະ. ໂອ້ ນີ້ ຄົນມາຫຼິ້ນມາທ່ຽວຫຼາຍນະ, ທຸກມື້ເລີຍຈະມີນັກທ່ອງທ່ຽວມາຫຼິ້ນນະ. ແລ້ວກໍຈະມີຊ່າງພາບປະຈຳຢູ່ປະຕູໄຊເລີຍ. ໃຜທີ່ຢາກຈະໄດ້ຮູບງາມໆ ກໍສາມາດໃຫ້ນາຍຊ່າງເພິ່ນຖ່າຍໄດ້ເນາະ, ຮູບໜຶ່ງກໍປະມານ 40,000 ກີບ. ອັນນີ້ຈະເປັນຮູບສະໄໝກ່ອນ ສະໄໝຕະກີ້ນະ. ໂອ້ ປ່ຽນແປງຫຼາຍຢ່າງເນາະ, ເບິ່ງກັນ. ອັນນີ້ຈະເປັນຮູບພາບນ້ຳຖ້ວມປະຕູໄຊ ປີ 1966 ເນາະ, ນ້ຳຖ້ວມວຽງຈັນ. ໂອ້ ປີນີ້ຍັງບໍ່ທັນເກີດເທື່ອ. ໂອ້ ບ່ອນທ່ຽວຫຼິ້ນຈະມີຫຼາຍເນາະ. ເຮົາຂຶ້ນມາຢູ່ຊັ້ນບ່ອນນີ້ນີ້ ເຂົາເຈົ້າຈະມີຮູບສະຖານທີ່ທ່ອງທ່ຽວຕ່າງໆເນາະ, ເຂົາເຈົ້າກໍຈະເອົາໄວ້ຕິດໄວ້ນີ້. ໃຜທີ່ຢາກຈະຮູ້ວ່າສະຖານທີ່ທ່ອງທ່ຽວແຕ່ລະຈຸດແຕ່ລະບ່ອນຢູ່ໃສນີ້ ມາເບິ່ງບ່ອນນີ້ເນາະ, ເພິ່ນຕິດໄວ້ນີ້. ດຽວບ່າວຫຼັງກໍຈະໄປເບິ່ງກັນ ເພາະວ່າບ່າວຫຼັງກໍບໍ່ຮູ້ວ່າຢູ່ວຽງນີ້ມີບ່ອນທ່ຽວບ່ອນຫຼິ້ນໃດແດ່ເນາະ. ນີ້ເພິ່ນກໍຈະຂຽນວ່າສະຖານທີ່ສຳຄັນເນາະ ນະຄອນຫຼວງວຽງຈັນ ຈະມີບ່ອນໃດແດ່. ດຽວບ່າວຫຼັງຈະພາມາເບິ່ງເນາະ. ອັນນີ້ກໍເປັນພະທາດຫຼວງນີ້. ອັນດັບສອງກໍແມ່ນພິພິທະພັນຫໍພະແກ້ວເນາະ. ອັນນີ້ກໍວັດສີສະເກດ ວັດອົງຕື້ເພິ່ນ. ໂອ້ ສະຖານທີ່ທ່ອງທ່ຽວຫຼາຍບ່ອນເນາະ. ໂອ້ ນີ້ວັດຊຽງຂວັນ. ອັນນີ້ບ່າວຫຼັງເຄີຍໄປແລ້ວ ແຕ່ວ່າບໍ່ໄດ້ໄປຫຼາຍປີລະ ບໍ່ຮູ້ວ່າຈະເປັນຈັ່ງໃດ. ອັນນີ້ກໍແມ່ນຕະຫຼາດແຄມຂອງເນາະ. ໂອ້ ອັນນີ້ແມ່ນຕະຫຼາດແຄມຂອງ ເຊິ່ງວ່າບ່າວຫຼັງກໍໄປຄລິບກ່ອນເນາະ ໄດ້ໄປຫຼິ້ນໄປທ່ຽວ. ເຊິ່ງວ່າມື້ໜ້າກໍຈະໄປອີກຕື່ມເນາະ ເພາະວ່າຢູ່ຕະຫຼາດແຄມຂອງນີ້ບັນຍາກາດນີ້ຈະມ່ວນເນາະ, ຈະມີນັກທ່ອງທ່ຽວໄປຫຼິ້ນຫຼາຍ. ເຂົາເຈົ້າຈະເປີດເມື່ອຄືນເນາະ ເລີ່ມປະມານ 5-6 ໂມງແລງໄປ ຖືວ່າເລີ່ມມ່ວນແລ້ວບ່ອນນີ້ນະ. ອັນນີ້ບ່າວຫຼັງກໍບໍ່ທັນໄດ້ໄປເທື່ອ ບ່ອນນີ້ຍັງບໍ່ທັນໄດ້ໄປເທື່ອເນາະ. ອັນນີ້ກໍບໍ່ທັນໄດ້ໄປເທື່ອ. ໂອ້ ຢູ່ນະຄອນຫຼວງວຽງຈັນນີ້ມີບ່ອນຫຼິ້ນບ່ອນທ່ຽວ ສະຖານທີ່ທ່ອງທ່ຽວຫຼາຍບ່ອນ ແຕ່ວ່າບ່າວຫຼັງບໍ່ຮູ້ ຮູ້ແຕ່ປະຕູໄຊ. ເຄີຍມາແຕ່ຈຸດນີ້ເນາະ ປະຕູໄຊນີ້ເນາະ. ຖ້າວ່າໃຜທີ່ຢູ່ນະຄອນຫຼວງວຽງຈັນໄດ້ເບິ່ງຄລິບນີ້ ກໍຄອມເມັນບອກບ່າວຫຼັງແດ່ເດີວ່າ ຢູ່ນະຄອນຫຼວງວຽງຈັນນີ້ ສະຖານທີ່ທ່ອງທ່ຽວ ຫຼືວ່າວິວງາມໆນີ້ມີບ່ອນໃດແດ່? ຄອມເມັນບອກບ່າວຫຼັງແດ່ເດີ. ບ່າວຫຼັງກໍຢາກຈະໄປເນາະ. ຖ້າວ່າມື້ໃດບ່າວຫຼັງວ່າງເນາະ ບ່າວຫຼັງຈະເດີນທາງໄປເກັບພາບໃຫ້ເບິ່ງ. ຂຶ້ນມາດ້ານເທິງນີ້ ລົມພັດເລີຍ ບໍລິເວນນີ້ ລົມພັດນີ້ເຢັນຂະໜາດ. ຕອນຍ່າງຂຶ້ນມານີ້ຮ້ອນໜ້ອຍໜຶ່ງ ເພາະວ່າຍ່າງຂຶ້ນຂັ້ນໄດມາ, ແຕ່ວ່າຂຶ້ນມາຮອດເທິງນີ້ອາກາດເຢັນ ເພາະວ່າມີລົມລ່ວງເລີຍ ເພາະວ່າເຮົາຢູ່ບ່ອນທີ່ສູງຫັ້ນນະ. ປາໂທ້ ສຸດຍອດ ພໍ່ແມ່ພີ່ນ້ອງ ເບິ່ງວິວງາມແທ້ງາມມາ ປາເນາະ. ເບິ່ງເຂົາເຈົ້າຕົກແຕ່ງອອກແບບນີ້ງາມຂະໜາດ ສົມກັບວ່າເປັນບ່ອນທ່ອງທ່ຽວ ເປັນແຫຼ່ງທ່ອງທ່ຽວທີ່ສຳຄັນໃນປະເທດລາວ ໃນນະຄອນຫຼວງວຽງຈັນເນາະ. ເບິ່ງບັນຍາກາດມຸມສູງ ວິວງາມຂະໜາດເລີຍ ພໍ່ແມ່ພີ່ນ້ອງ ສວຍງາມທີ່ສຸດເລີຍເນາະ. ມື້ນີ້ກະຄຸ້ມຄ່າເນາະ ທີ່ໄດ້ເດີນທາງມາທ່ຽວ ມາເຫັນສະຖານທີ່ແຫ່ງນີ້ ໄດ້ມາເບິ່ງວິວງາມໆເນາະ ຢູ່ນະຄອນຫຼວງວຽງຈັນ. ດຽວບ່າວຫຼັງຈະຂຶ້ນໄປດ້ານເທິງອີກຕື່ມ ໄປເບິ່ງນຳກັນວ່າຢູ່ມຸມສູງຈະເປັນຈັ່ງໃດ. ໂອ້ ນີ້ເຫັນອ້າຍບ່າວເພິ່ນຖ່າຍຮູບ ທີມງານແລ້ວເນາະ ຄົບທີມເລີຍເພິ່ນເນາະ ເບິ່ງເພິ່ນ ເພິ່ນຖ່າຍຮູບເນາະ. ໂອ້ ມາຫຼິ້ນຫຼາຍຄົນມ່ວນເນາະ. ມາແຕ່ໃສນີ້ຜູ້ບ່າວນີ້? ມາແຕ່ເມືອງພີນ. ຢູ່ແຂວງໃດ? ແຂວງສະຫວັນ. ແຂວງສະຫວັນ ພາກໃຕ້ພຸ້ນເນາະ. ໂອ້ ນີ້ສົງໄສແມ່ນແກ້ງອັນຟອມຊ້າງແລ້ວເດ້ ແມ່ນບໍ່? ແມ່ນນະ. ມີຄາແຣັກເຕີປະຈຳຕົວບໍ່ ທ່າເຕັ້ນນະ? ລອງເຕັ້ນໃຫ້ເບິ່ງໄດ້ບໍ່? ໂອ້ໂຫ ນີ້ແມ່ນຄົນດັງເດ້ນີ້. ເພິ່ນມາແຕ່ພາກໃຕ້ ເພິ່ນມາເປັນທີມເລີຍ ມາຫຼິ້ນ. ເອົາເລີຍ ບັດນີ້ຂຶ້ນມາຢູ່ຈອມສຸດ ສູງສຸດແລ້ວຕອນນີ້. ເມື່ອກີ້ບ່າວຫຼັງຢືນຢູ່ບ່ອນນີ້ເນາະ ເມື່ອກີ້ນະ. ເອົາ ຕອນນີ້ກໍຂຶ້ນມາຢູ່ບ່ອນສູງທີ່ສຸດແລ້ວຕອນນີ້. ມາເບິ່ງພາບມຸມສູງນຳກັນ ຂຶ້ນມາທາງດ້ານເທິງນີ້ ລົມພັດເຢັນຂະໜາດເລີຍ ເຢັນແທ້ເຢັນວ່າເນາະ. ມັນທີມງານຟອມຊ້າງເພິ່ນ ປາໂທ້ ມາເປັນທີມເລີຍນະ ເປ້ຖົງ ໃສ່ຊຸດ ໃສ່ແວ່ນຕາ ຄົບຊຸດເລີຍເນາະ. ແຕ່ວ່າບ່າວຫຼັງຟັງສຳນຽງບໍ່ຄ່ອຍເຂົ້າໃຈປານໃດ. ໂອເຄນະ ດຽວຂຶ້ນມາຮອດທາງດ້ານເທິງນີ້ ແລ້ວກໍຈະພາຍ່າງທ່ຽວຊົມ ມາເບິ່ງວິວພາບມຸມສູງນຳກັນວ່າ ຢູ່ນະຄອນຫຼວງວຽງຈັນຈະງາມຂະໜາດໃດ ພໍ່ແມ່ພີ່ນ້ອງ. ໂອ້ ລົດນີ້ທີ່ຢູ່ປະຕູໄຊນີ້ຈະຢູ່ຈຸດໃຈກາງເນາະ ຈະຢູ່ວົງວຽນ. ເສັ້ນທາງລົດນີ້ເຂົາເຈົ້າຈະຂີ່ອ້ອມເລີຍ. ໂອ້ ງາມຂະໜາດເນາະ. ຢູ່ທາງດ້ານກົງກັນຂ້າມຝັ່ງນັ້ນນີ້ຈະມີ ເຂົາເຈົ້າເຮັດເປັນຮ້ານນະ ເຂົາເຈົ້າຈະແຕ່ງແບບເປັນຈັ່ງໃດວະເນາະ ເປັນລົດຫັ້ນນະ ເປັນລົດສາມາດເຄື່ອນທີ່ໄດ້ ມີຮ້ານຂາຍເຄື່ອງນັ່ງຢູ່ຫັ້ນເນາະ. ຄົນທີ່ມີແຟນບໍ່ ເປັນຄູ່ບ່າວສາວ ໂດຍສະເພາະໃກ້ຈະຮອດ 14 ກຸມພານີ້ ໃຜທີ່ມີແຟນ ພາແຟນໄປນັ່ງຫຼິ້ນ ໂອ້ ງາມຂະໜາດ ດຽວຈະໃຫ້ເບິ່ງເນາະ. ຢູ່ແຖວນີ້ນະ ບ່ອນນັ້ນນະ ມື້ຄືນນີ້ເຂົາເຈົ້າຈະເປີດເດ້ ນັ່ງຊື້ເຄື່ອງດື່ມເນາະ ກິນອາຫານຢູ່ບ່ອນນັ້ນ ໂອ້ ງາມຂະໜາດ. ທາງດ້ານນີ້ກໍມີເນາະ ຈະມີລົດແບບລົດເຄື່ອນທີ່ນະ ງາມໆເດ້. ດຽວບ່າວຫຼັງຈະພາໄປເບິ່ງເນາະ ແຕ່ວ່າທ່ຽວຊົມແຖວນີ້ກ່ອນ. ທາງດ້ານນີ້ແຮງງາມເນາະ ພໍ່ແມ່ພີ່ນ້ອງເບິ່ງເນາະ ງາມແທ້ງາມວ່າ ສຸດຍອດເລີຍ. ງາມຂະໜາດເນາະ ສົມແລ້ວທີ່ວ່າເປັນສະຖານທີ່ທ່ອງທ່ຽວອັນດັບຕົ້ນໆເລີຍຢູ່ນະຄອນຫຼວງວຽງຈັນ ຢູ່ປະເທດລາວ. ເປັນສະຖານທີ່ທີ່ນັກທ່ອງທ່ຽວໃຫ້ຄວາມສົນໃຈເນາະ ມາຫຼິ້ນມາທ່ຽວ ບໍ່ວ່າຈະເປັນຄົນໄທ ຄົນຈີນ ຄົນຝຣັ່ງເນາະ ມາຫຼິ້ນມາທ່ຽວຫຼາຍທີ່ສຸດເລີຍ. ອີກຢ່າງເສັ້ນທາງລົດໄຟລາວຈີນກໍສຳເລັດແລ້ວ ຕອນນີ້ກໍມີນັກທ່ອງທ່ຽວຢູ່ປະເທດຈີນມາທ່ຽວບັກຫຼາຍໆ. ເບິ່ງ ປາໂທ້ ງາມເນາະ. ຕອນຍ່າງມານີ້ເມື່ອຍ ມາເຫັນວິວງາມແລ້ວກໍດີເມື່ອຍ ຫາຍເມື່ອຍເລີຍ ຄຸ້ມຄ່າກັບການເດີນທາງເນາະ. ໂອ້ ບ່ອນນີ້ຈະມີທາງຂຶ້ນໄປຕື່ມໄດ້ບ່ອນນີ້ນະ ນີ້ຂຶ້ນໄປບ່ອນນີ້ ແຕ່ວ່າເພິ່ນບໍ່ໃຫ້ຂຶ້ນແລ້ວເນາະ ເພິ່ນຈະເອົາໄມ້ແປ້ນມາອັດໄວ້ ບໍ່ໃຫ້ຂຶ້ນໄປ. ເບິ່ງທາງຂຶ້ນເນາະ ຂຶ້ນໄປເທິງພຸ້ນ. ແລ້ວກໍຍັງມີພະນະ ໃຫ້ເຮົາມາກາບໄຫວ້ ມາບູຊາ ມາຂໍພອນຢູ່ນີ້ໄດ້ເລີຍ. ໂອ້ ງາມ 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 ຄຸ້ມຄ່າກັບການເດີນທາງຂຶ້ນມາເບິ່ງວິວງາມໆແບບນີ້ ພໍ່ແມ່ພີ່ນ້ອງ. ສວຍງາມຫຼາຍ. ໂອ້ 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 ບໍ່ຖືກ ເກືອບຕົກ. 这边那个有个红色的点，全部都是这样。 ງາມຫຼາຍ ງາມຫຼາຍ. ບ່າວຫຼັງກໍຢາກຈະຖາມວ່າ ພໍ່ແມ່ພີ່ນ້ອງ ຫຼືວ່າ FC ເນາະ ທີ່ໄດ້ເບິ່ງຄລິບນີ້ນະ ມີຄວາມຮູ້ສຶກເປັນຈັ່ງໃດເນາະ ທີ່ວ່າໄດ້ມາເຫັນປະຕູໄຊ ແລ້ວກໍມີຄວາມຮູ້ສຶກແບບໃດທີ່ບ່າວຫຼັງເນາະ ພາພໍ່ແມ່ພີ່ນ້ອງມາຫຼິ້ນມາທ່ຽວປະຕູໄຊ ຫຼືວ່າໃຜທີ່ເຄີຍມາແລ້ວກໍຄອມເມັນບອກໄດ້ເນາະວ່າ ຄວາມຮູ້ສຶກເປັນຈັ່ງໃດເນາະ ທີ່ວ່າໄດ້ເຫັນສະຖານທີ່ແຫ່ງນີ້ ຫຼືວ່າໄດ້ມາຫຼິ້ນມາທ່ຽວສະຖານທີ່ແຫ່ງນີ້ນະ ມີຄວາມຮູ້ສຶກເປັນຈັ່ງໃດກໍຄອມເມັນບອກບ່າວຫຼັງແດ່ເດີ. ງາມຫຼາຍເນາະ. 子供はね、関心がないんですよ。 それでもいいですね。 関心がなくて、なので、ジムとか、そういう方。 ໂອເຄເນາະ ເມື່ອກີ້ກໍໄປຂຶ້ນທາງດ້ານເທິງປະຕູໄຊເນາະ ແຕ່ວ່າຕອນນີ້ບ່າວຫຼັງກໍລົງມາທາງດ້ານລຸ່ມລະ. ດຽວຈະພາມາເບິ່ງວ່າທາງດ້ານນີ້ເປັນຈັ່ງໃດເນາະ. ເຊິ່ງວ່າຢູ່ກົງກັນຂ້າມທາງດ້ານປະຕູໄຊນີ້ກໍ ເພິ່ນກໍຂາຍເຄື່ອງດື່ມເນາະ ຫຼາຍຢ່າງເລີຍ. ນີ້ ທາງດ້ານໜ້າກໍຈະມີຮ້ານອາຫານ ຮ້ານຂາຍເຄື່ອງດື່ມ ມີຮ້ານຄາເຟຫຼາຍຮ້ານເນາະ ຢູ່ຂ້າງທາງແບບນີ້ເລີຍ. ມື້ນີ້ບ່າວຫຼັງເຂົ້າໃນເມືອງເນາະ ມາເບິ່ງວ່າຄົນບ້ານນອກເຂົ້າໃນເມືອງ ເຊິ່ງວ່າຕອນນີ້ບ່າວຫຼັງໄດ້ຢືນຢູ່ຕູ້ເຂົາເຈົ້າຂາຍເຄື່ອງດື່ມ ເຊິ່ງວ່າປົກກະຕິບ່າວຫຼັງໄປດອຍແຕ່ລະເທື່ອນີ້ ເວລາຈະຊື້ເຄື່ອງດື່ມນີ້ ຈະໄປຊື້ຢູ່ຮ້ານບາດດຽວເລີຍເນາະ. ແຕ່ວ່າມື້ນີ້ບ່າວຫຼັງຂຶ້ນມາໃນເມືອງ ມາຢູ່ນະຄອນຫຼວງເນາະ ແຕ່ວ່າຢາກເຫັນກາເຟເນາະ ຢາກກິນກາເຟບາດນີ້ ແຕ່ບໍ່ຮູ້ຊື້. ດຽວມາເບິ່ງນຳກັນວ່ານີ້ແມ່ນຕູ້ຫຍັງນີ້. ເປັນຄັ້ງແລກເນາະທີ່ບ່າວຫຼັງຂຶ້ນມາໃນເມືອງ. ປົກກະຕິບ້ານຂອງບ່າວຫຼັງເປັນບ້ານນອກຄອກນານະ ບໍ່ເຫັນອັນຕູ້ນີ້ຈັກເທື່ອ. ນີ້ເປັນຄັ້ງແລກທີ່ບ່າວຫຼັງມາເຫັນຕູ້ຂາຍເຄື່ອງດື່ມແບບນີ້ເນາະ. ບ່າວຫຼັງວ່າຈະຊື້ກາເຟ ແຕ່ວ່າບໍ່ຮູ້ບ່ອນກົດເງິນ. ໃຜຮູ້ບອກບ່າວຫຼັງເດີນີ້. ທຳມະດາເນາະ ຄົນບ້ານນອກເຂົານີ້ ປົກກະຕິບ່າວຫຼັງຈະຢູ່ບ້ານນອກ ຂຶ້ນດົງຂຶ້ນດອຍຕະຫຼອດເດ້. ຄອນເທັນ ຄລິບກ່ອນໆ ຫຼາຍຄລິບເນາະ ທີ່ບ່າວຫຼັງເອົາລົງຕະຫຼອດ ກໍຄືໄປຖ່າຍຄລິບຢູ່ດອຍເນາະ ໄປເບິ່ງວິຖີຊີວິດຊາວດອຍ. ແຕ່ມື້ນີ້ເຂົ້າໃນເມືອງ ຈະກິນເຄື່ອງດື່ມໃນຕູ້ ແຕ່ບໍ່ຮູ້ວິທີກົດເອົາ. ຈະເບິ່ງວິທີການໃຊ້ງານເນາະ. ເຂົາເຈົ້າກໍບອກວ່າວິທີການໃຊ້ງານ ກົດທີ່ໜ້າຈໍ ໃສ່ລາຄາທີ່ຕ້ອງການ ແລ້ວກະສະແກນ QR ເນາະ. ລອງເບິ່ງ ໜ້າຈະກົດບໍ່ນີ້ບໍ່ເນາະ. ເປັນຕາຕະຫຼົກເດ້ບາດນີ້. ອັນນີ້ວິທີເຂົາເຈົ້າບອກເຮົານີ້. ກະລຸນາກົດປຸ່ມເພື່ອ ປຸ່ມບໍ່ໄດ້ເນາະ. ໂອເຄເນາະ ຕອນນີ້ບ່າວຫຼັງກົດຊື້ກາເຟໄດ້ແລ້ວ. ບ່າວຫຼັງເບິ່ງວິທີ ດຽວຈະບອກວິທີເນາະ ສຳລັບໃຜທີ່ຍັງບໍ່ຮູ້. ອັນນີ້ກໍເປັນຄັ້ງແລກທີ່ບ່າວຫຼັງໄດ້ມາຊື້ເຄື່ອງດື່ມຢູ່ຕູ້ແບບນີ້ນະ. ເຂົາເຈົ້າກໍຈະຂຽນວິທີຢູ່ນີ້ນະ ວິທີກົດນະ. ສົມມຸດເນາະ ສົມມຸດວ່າເຮົາຢາກຊື້ກາເຟປ໋ອງນີ້ເນາະ ໃນລາຄານີ້ ເຂົາເຈົ້າຕິດຢູ່ນີ້ 14,000 ກີບເນາະ. ເຂົາເຈົ້າກໍຈະມີເນາະ ອັນນີ້ກໍ 14,000 ກີບ ອັນນີ້ກໍ 15,000 ກີບ. ສົມມຸດວ່າເຮົາຕ້ອງການກິນກາເຟໂຕນີ້ເນາະ ເຂົາເຈົ້າກໍຈະຂຽນວ່າລາຄາ 14,000 ກີບ. ເຮົາກໍມາກົດປຸ່ມນີ້ ກົດປຸ່ມບ່ອນນີ້ ແລ້ວກໍໜ້າຈໍມັນຈະສະແກນ ຈະມີອັນ QR ອອກມາບ່ອນນີ້ເນາະ ເຮົາກໍສະແກນຈ່າຍ. ຫຼັງຈາກສະແກນຈ່າຍແລ້ວກໍເຄື່ອງດື່ມມັນກໍຈະມາຕົກໃສ່ບ່ອນນີ້ເນາະ. ເຂົາເຈົ້າກໍຈະຂຽນວ່າບ່ອນຮັບເຄື່ອງ ບ່ອນຮັບສິນຄ້າ ແລ້ວເຮົາກໍເປີດເອົາ. ຖ້າຊື້ກາເຟມັນກໍຈະມີກາເຟຕົກລົງນີ້ ແລ້ວກໍເອົາມາເນາະ. ກໍປະມານນີ້ເນາະ. ນີ້ບ່າວຫຼັງກໍເອົາໄດ້ກາເຟ ຄັ້ງແລກທີ່ວ່າໄດ້ມາຊື້ກາເຟ ຊື້ເຄື່ອງດື່ມຢູ່ນີ້. ດຽວຈະໄປກ່ອນ ດຽວເຂົາຈະເຫັນ ເຂົາເຈົ້າຈະຫົວຄວັນ. ກໍຊອກບ່ອນນັ່ງເຢັນໆກ່ອນນະ. ຢູ່ທາງດ້ານກົງກັນຂ້າມປະຕູໄຊກໍຈະມີຮ້ານຂາຍເຄື່ອງດື່ມແບບນີ້ເລີຍ. ໂອ້ ງາມຂະໜາດ. ສະບາຍດີ. ໂດຍ ຂໍຣີວິວນິດໜຶ່ງເດີ. ອໍ ອັນນີ້ເຂົາເຈົ້າເອີ້ນວ່າເຮືອນບ້ານບໍ່ນີ້ ຫຼືວ່າຈັ່ງໃດ? ອໍ ອັນນີ້ມັນຮ້ານ ມັນຮ້ານ ປັ້ນບ້ານໆ ຊື່ບ້ານໆ. ເຮົາຕັ້ງໄວ້ນີ້ຕະຫຼອດເລີຍບໍ່ນີ້? ແມ່ນ. ອໍ ນຶກວ່າລາກໄປລາກມາ ບໍ່ແມ່ນເນາະ? ບໍ່ ບໍ່ ບໍ່. ຄືວ່າປະຈຳຢູ່ນີ້ຕະຫຼອດເລີຍ? ແມ່ນ. ສາມາດເຄື່ອນທີ່ໄດ້ບໍ່ ອັນນີ້ນະ? ອາດຈະໄດ້ນະ ມີບ່ອນລາກຢູ່. ອໍ ໄດ້ສັ່ງຊື້ບໍ່ ຫຼືວ່າແຕ່ງເອງນີ້? ອັນນີ້ບໍ່ຮູ້ເລີຍ. ເປັນພະນັກງານຂາຍນີ້ຕິ? ແມ່ນ ເປັນພະນັກງານຂາຍ. ອໍ ນຶກວ່າເປັນເຈົ້າຂອງ. ໂດຍ ຂອບໃຈຫຼາຍ. ໂດຍ ໂດຍ. ເປັນແບບລັກສະນະແບບຄືເຮືອນເລີຍ ແຕ່ວ່າຄືລົດເລີຍເນາະ ແຕ່ວ່າສາມາດເຄື່ອນທີ່ໄດ້. ເພິ່ນເອົາມາຂາຍເຄື່ອງປະຈຳຢູ່ນີ້ຕະຫຼອດເລີຍເນາະ. ໂອ້ ແຕ່ວ່າມີກ້ອງຫຼາຍໜ່ວຍນະ. ມື້ນີ້ກໍຂອບໃຈພໍ່ແມ່ພີ່ນ້ອງເດີ ທີ່ວ່າສະຫຼະເວລາມາເບິ່ງຄລິບຂອງບ່າວຫຼັງຕັ້ງແຕ່ຕົ້ນຈົນຈົບຄລິບ. ຮອດນີ້ບ່າວຫຼັງກໍຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເດີ. ດຽວຕໍ່ໄປເນາະ ບ່າວຫຼັງຈະໄປທ່ຽວຢູ່ນະຄອນຫຼວງ ໄປຈຸດໃດບ່ອນໃດກໍຝາກຕິດຕາມຜົນງານຂອງບ່າວຫຼັງຕໍ່ໄປເນາະ. ບ່າວຫຼັງກໍຈະອັບເດດລົງຄລິບເປັນປະຈຳທຸກມື້ເລີຍເດີ.